ບໍ່? ເຮົາລະລຶກໄດ້ບໍ່ວ່າມື້ນີ້ເຮົາຕັ້ງໃຈຮັກສາສິນ? ຄັນເຮົາຍັງໄປເຮັດໄປທຳ ກໍສະແດງວ່າເຮົາເປັນຜູ້ບໍ່ມີສິນໃນຂໍ້ທີໜຶ່ງ ບໍ່ໄດ້ງົດເວັ້ນຈາກການຂ້າ. ບັດນີ້ຂໍ້ທີສອງ ທີສາມ ທີສີ່ ທີຫ້າ ຕໍ່ໄປກໍຄືກັນ. ນີ້ລັກສະນະຈັ່ງຊີ້ ເອີ້ນວ່າການຮັກສາສິນເດີ. ບັດນີ້ຖ້າສົມມຸດວ່າຍາດໂຍມຢາກຮັກສາມະນຸດສົມບັດນີ້ເອົາໄວ້ ຫຼືວ່າເຮົາລົ້ມຫາຍຕາຍໄປແລ້ວຈະກັບມາເກີດເປັນມະນຸດຄືນ ຫຼືວ່າຈະໄປເທວະດາໄວ້ ພະພຸດທະເຈົ້າເຮົາເພິ່ນກໍສອນໃຫ້ເຮົາຕັ້ງເຈດຕະນາຮັກສາກຸສົນກຳມະບົດ ກໍຄືຕໍ່ຈາກສິນຫ້ານັ້ນໄປ ກໍຄືຮັກສາວາຈາ ບໍ່ເວົ້າສໍ່ສຽດບຽດສີ ບໍ່ເວົ້າຕຳໜິຕິສິນ ບໍ່ເວົ້າພື້ນເວົ້າຂວັນຜູ້ນັ້ນຜູ້ນີ້ ບໍ່ເວົ້າຄຳຫຍາບ ປ້ອຍດ່າຫາຜີ ບໍ່ເວົ້າຕະຫຼົກເຮຮາຄຶກຄະນອງ ແລ້ວກໍຮັກສາໃຈຂອງເຮົາບໍ່ໃຫ້ຄິດໄປເພັ່ງເລັງຢາກໄດ້ໂພຄະຊັບສົມບັດ ວັດຖຸອຸປະກອນຂອງຜູ້ນັ້ນຜູ້ນີ້ມາເປັນຂອງຕົນ ດ້ວຍຄວາມບໍ່ສຸຈະລິດທຳ ດ້ວຍຄວາມບໍ່ສະອາດ ນີ້ ແລ້ວກໍບໍ່ມີແນວຄິດປອງຮ້າຍ ຢາກທຳຮ້າຍຜູ້ອື່ນ ສັດອື່ນ ບໍ່ວ່າຊິມົດຕົວແດງ ແມງຕົວນ້ອຍ ຈົນຮອດມະນຸດມະນາຄືກັນ ບໍ່ມີໃຈທີ່ຈະຢາກໄປທຳຮ້າຍເຂົາ. ແລະຂໍ້ສຸດທ້າຍກໍຄືໃຫ້ເຊື່ອໝັ້ນໃນກຳ ກໍຄືການກະທຳ ແລ້ວກໍຜົນຂອງການກະທຳຂອງເຮົາ. ເຊື່ອກຳເຊື່ອຈະໄດ້ ແມ່ອອກ ພໍ່ອອກ ແມ່ຂາວ. ພະພຸດທະເຈົ້າເພິ່ນວ່າເຊື່ອກຳ ຄຳວ່າກຳ ກຳນີ້ ສ່ວນໃຫຍ່ສ່ວນຫຼາຍແລ້ວ ຍາດໂຍມພໍ່ອອກແມ່ອອກເຮົາຍັງມີຄວາມເຫັນຜິດຢູ່. ຄຳວ່າກຳລະຄິດວ່າເປັນຂອງຮ້າຍ ເປັນຄວາມບໍ່ດີຈັ່ງຊັ້ນ ເປັນຄວາມຊົ່ວ ຫຼືວ່າເປັນບາບ ເພິ່ນຈຶ່ງເອີ້ນວ່າກຳ. ອັນນັ້ນບໍ່ແມ່ນເດີພໍ່ອອກແມ່ອອກເດີ. ຄຳວ່າກຳ ກຳພາສາພະພຸດທະເຈົ້າ ເປັນພາສາກາງໆ ຍັງບໍ່ທັນໄດ້ວ່າບຸນ ຍັງບໍ່ທັນໄດ້ວ່າບາບ ຍັງບໍ່ທັນໄດ້ວ່າດີ ຍັງບໍ່ທັນໄດ້ວ່າຊົ່ວ. ແຕ່ຜົນຂອງກຳນັ້ນຕ່າງຫາກ ທີ່ຈະບົ່ງບອກວ່າ ໂອ້ ສິ່ງທີ່ເຮົາກະທຳລົງໄປດ້ວຍກາຍວາຈາໃຈ ເປັນເຫດຂອງຄວາມຊົ່ວບໍ ເປັນເຫດຂອງຄວາມດີບໍ ເປັນເຫດຂອງບຸນບໍ ຫຼືວ່າເປັນເຫດຂອງບາບບໍ ນັ້ນ ມັນເປັນພາສາຂອງພະພຸດທະເຈົ້າ ເພິ່ນເອີ້ນວ່າກຳ. ຄັນເວົ້າພາສານີ້ເຮົາກໍຄືການກະທຳຫັ້ນແຫຼະ ແມ່ນບໍ່? ແຕ່ວ່າໃນການກະທຳນີ້ ບໍ່ແມ່ນວ່າຊິມີແຕ່ທາງກາຍ ທາງວາຈາຂອງເຮົາ ຕະຫຼອດຈົນຮອດແນວຄິດຈິດໃຈຂອງເຮົາ ທີ່ຄິດນຶກໄປແຕ່ລະມື້ແຕ່ລະວັນ ຫຼືວ່າໃນຂະນະນີ້ທີ່ເຮົາຄິດຢູ່ ຟັງເທດຟັງທຳ ເຮົາຄິດດີບໍ່ ຄິດຮ້າຍບໍ່ ຄິດເປັນບຸນບໍ່ ຫຼືເປັນບາບ ຈັ່ງຊີ້. ຄັນຢາກຮູ້ວ່າເຮົາຄິດເປັນບຸນ ກະດັ່ງເຊັ່ນທີ່ອາດຕະມາໄດ້ປາລົບທຳມະສູ່ຟັງຫັ້ນແຫຼະ. ເຮົາບໍ່ຄິດຢາກຂ້ານີ້ເປັນບຸນເດ້ ເຮົາບໍ່ຄິດຢາກລັກຊັບນີ້ເປັນບຸນ ບໍ່ຢາກຄິດໄປຜິດໃນກາມ ນອກອົກນອກໃຈຄູ່ຮັກຜົວເມຍ ຄູ່ຄອງເຈົ້າຂອງ ເປັນບຸນ ບໍ່ຄິດຢາກໄປຕົ້ມໄປຕົວະຜູ້ໃດນີ້ເປັນບຸນນັ້ນເດ້ ບໍ່ຄິດຢາກໄປກິນຂອງມຶນເມົາ ເຫຼົ້າຢາປາແປ້ງ ອັນເປັນທີ່ຕັ້ງແຫ່ງຄວາມປະໝາດທາງຈິດທາງໃຈຂອງເຮົາ ເຮັດໃຫ້ເຮົາຂາດສະຕິ ເຮັດໃຫ້ເຮົາຂາດປັນຍາ. ນີ້ ຄວາມຄິດຈັ່ງຊີ້ນີ້ເປັນບຸນແມ່ນບໍ່? ຫຼືວ່າຊິຄິດໄປກວ່າຫັ້ນກໍຄື ຕະຫຼອດຈົນຮອດໃນຊ່ວງຂອງກຸສົນກຳມະບົດຫັ້ນແຫຼະ ບໍ່ເວົ້າພື້ນຖານຂວັນໃຜ ບໍ່ເວົ້າບຽດສຽດສີໃຜ ບໍ່ປ້ອຍດ່າຮາວີໝູ່ນີ້ ຂຶ້ນໄປຈົນບໍ່ຄິດທີ່ຈະໂລບເລັງເພັ່ງເລັງຢາກໄດ້ຂອງຜູ້ອື່ນມາເປັນຂອງຕົນ ດ້ວຍຄວາມບໍ່ຖືກຕ້ອງໃນຫຼັກສິນຫຼັກທຳ ບໍ່ຄິດຢາກຂ້າຢາກປອງຮ້າຍໃຜ. ນີ້ລັກສະນະຈັ່ງຊີ້ ມີຄວາມເຊື່ອໃນບຸນໃນບາບ ເຊື່ອພະພຸດທະເຈົ້າ ເຊື່ອຄຳສອນຂອງເພິ່ນ ວ່າບາບມີບຸນມີ ໂລກນີ້ໂລກໜ້າ ມີນະລົກສະຫວັນ ມີນິບພານມີ. ການກະທຳຂອງການໃຫ້ທານ ຮັກສາສິນ ການຟັງເທດຟັງທຳນີ້ມີຜົນ ມີອານິສົງນີ້ ມີປະໂຫຍດ ນີ້ເຊື່ອຈັ່ງຊີ້ ພໍ່ອອກແມ່ອອກ. ຄວາມຄິດລັກສະນະຈັ່ງຊີ້ນີ້ເປັນບຸນເບິດ ເປັນບຸນ. ຄັນປ່ຽນຈາກທີ່ອາດຕະມາໄດ້ເວົ້າຜ່ານໄປ ກົງກັນຂ້າມ ເປັນຝ່າຍບາບຫັ້ນເດ. ຄັນເຮົາຢາກຮູ້ວ່າ ກຳນີ້ ເປັນກຳດີ ຫຼື ກຳຮ້າຍ, ກຳນີ້ເປັນກຳບາບ ຫຼື ກຳບຸນ, ກໍຄືລັກສະນະຄວາມຄິດທີ່ມັນກົງກັນຂ້າມ ທີ່ອາດຕະມາເວົ້າທຸກຂໍ້ຜ່ານມາໃນ 10 ຂໍ້. ຖ້າໃຜດີ ເພິ່ນກໍເອີ້ນວ່າກຸສົນກຳມະບົດ, ຖ້າໃຜຮ້າຍ ເພິ່ນກໍເອີ້ນວ່າອະກຸສົນກຳມະບົດ. ບາດນີ້ຖ້າຝ່າຍດີ ຜູ້ໃດສະສົມອາລົມຝ່າຍດີ ຝ່າຍເປັນກຸສົນກຳມະບົດ, ພະພຸດທະເຈົ້າເພິ່ນກໍວ່າ ບຸກຄົນນັ້ນປຽບສະເໝືອນດັ່ງເອົາຕົນໄປປະດິດສະຖານໄວ້ຢູ່ໃນມະນຸດ ແລະ ກໍເທວະດາ. ຖ້າເຮົາລົ້ມຫາຍຕາຍຈາກໂລກນີ້ ໃນຊາດນີ້ ກໍມີໂອກາດມາເກີດເປັນມະນຸດຄືນສູງ, ມີໂອກາດໄດ້ໄປເປັນເທວະດາກໍຫຼາຍ ຍ້ອນບຸນ ຍ້ອນອານິສົງຂອງກຸສົນກຳມະບົດຫັ້ນ. ບາດນີ້ສົມມຸດວ່າຖ້າກົງກັນຂ້າມ ເຮົາເປັນຄົນມັກຂ້າສັດ ລັກຊັບ ປະພຶດຜິດໃນກາມ ຂຶ້ນໄປຈົນຮອດ 10 ຂໍ້ ພະພຸດທະເຈົ້າວ່າ ບຸກຄົນນັ້ນປຽບສະເໝືອນດັ່ງເອົາຕົນໄປປະດິດສະຖານ ໄປຕັ້ງໄວ້ຢູ່ໃນນະລົກ ກຳເນີດ ຕິລະສານ ເປດ ວິໄສ ອະສຸລະກາຍ. ອັນນີ້ເຫັນບໍ່ແມ່ຂາວ? ມັນເປັນອາລົມທີ່ກົງກັນຂ້າມ ທີ່ຕ່າງກັນ ທີ່ມັນເກີດຂຶ້ນຢູ່ໃນຈິດໃຈຂອງພວກເຮົາທ່ານທັງຫຼາຍ. ນີ້ລັກສະນະອັນຈັ່ງຊີ້ເດີ ການຮັກສາສິນເດີ. ຫຼືວ່າຊິຫຍໍ້ເຂົ້າມາກໍໄດ້ແມ່ຂາວ ເພາະວ່າມັນຫຼາຍໆ ຮັກສາບໍ່ໄດ້ ຮັກສາບໍ່ໄຫວ. ຫຍໍ້ເຂົ້າມາ ຫຍໍ້ສິນຫຍໍ້ຈັ່ງໃດ? ເຄີຍໄດ້ຍິນບໍ່? ຫຍໍ້ສິນ ເອົາສອງຂໍ້ກໍໄດ້ເດີ. ຄັນບໍ່ຢາກເອົາທັງ 10 ຂໍ້ ພະພຸດທະເຈົ້າເພິ່ນສອນວ່າໃຫ້ເຮົາມີຫິລິກັບໂອດຕັບປະ. ຫິລິໃນທີ່ນີ້ແປວ່າຄວາມລະອາຍໃນສິ່ງທີ່ເຮັດບໍ່ຖືກບໍ່ງາມ ເປັນຝ່າຍບາບ ມີຄວາມລະອາຍ ເອີ້ນວ່າຫິລິ. ໂອດຕັບປະ ຢ້ານກົວຕໍ່ຜົນຂອງມັນ. ນີ້ ໃຫ້ສ້າງອາລົມຕົວນີ້ເກີດຂຶ້ນເລື້ອຍໆ ເລື້ອຍໆ ໃນຈິດໃຈ ໃນລັກສະນະຈັ່ງຊີ້ ກໍຖືວ່າເຮົາໄດ້ຮັກສາສິນແລ້ວ. ຊິສິນເທົ່າໃດກໍຢ່າ ສິນ 5 ສິນ 8 ສິນ 10 ຖ້າເຮົາຮັກສາອາລົມອັນເປັນຝ່າຍກຸສົນຈັ່ງຊີ້ໄດ້ ກໍສະແດງວ່າເຮົາເປັນຜູ້ມີສິນ ໃນລັກສະນະຂອງສິນ. ບັດນີ້ອານິສົງຂອງການຟັງທຳ ການພາວະນານີ້ ການເຮັດສະມາທິ ການຈະເລີນສະມາທິນີ້ ອານິສົງສູງສຸດທີ່ພະພຸດທະເຈົ້າສອນຂອງພວກເຮົາ ກໍຄືໃຫ້ເຂົ້າເຖິງຄວາມບໍ່ທ່ຽງແທ້ແນ່ນອນຂອງສັງຂານທັງຫຼາຍ. ນີ້ ເຮົາຊິເຮັດສະມາທິນີ້ດຸປານໃດກໍຢ່າ ແມ່ຂາວພໍ່ຂາວ ແມ່ອອກພໍ່ອອກ ແຕ່ຖ້າພວກເຮົາຍັງບໍ່ທັນໄດ້ເຫັນຄວາມບໍ່ທ່ຽງ ຄວາມເປັນທຸກ ຄວາມບໍ່ເປັນຕົນເປັນໂຕ ສັດບຸກຄົນເຮົາເຂົາແລ້ວ ອານິສົງນັ້ນກໍຍັງບໍ່ທັນສູງ. ແຕ່ວ່າກໍມີຢູ່ໃດລະ ມີອານິສົງຫຼາຍຢູ່. ເພາະວ່າການເຮັດສະມາທິນີ້ ພະພຸດທະເຈົ້າວ່າ ຖ້າສົມມຸດວ່າເຮົາຈະເລີນສະມາທິດ້ວຍຈິດໃຈອັນສະຫງົບເຢັນພາຍໃນ ໄປຕາຍປຶບຕອນນັ້ນ ຢູ່ໃນອາລົມຂອງສະມາທິ ຫຼືວ່າຊານຂັ້ນໃດຂັ້ນໜຶ່ງ ກໍສາມາດເຮັດໃຫ້ເຮົາໄປເກີດເປັນພົມໄດ້ ສູງກວ່າເທວະດາຫົກຊັ້ນ ສູງກວ່າພວກເທວະດາທີ່ເກີດຢູ່ໃນກາມະພົບ. ພະພຸດທະເຈົ້າວ່າ ໄດ້ໄປເປັນພົມ ຕາມຖານະທີ່ອາລົມຂອງສະມາທິນັ້ນແຫຼະ ກຳລັງຂອງສະມາທິຂອງຊານທີ່ໄດ້. ຖ້າຊານທີໜຶ່ງຈັ່ງຊີ້ ເຮົາລະບາບອະກຸສົນໄດ້ ລະນິວອນຫ້າເຄື່ອງກີດກັ້ນໄດ້ຈັ່ງຊີ້ ມີວິຕົກວິຈານ ມີປີຕິ ແລ້ວກໍສຸກ ອັນເກີດຈາກຄວາມສະຫງົບວິເວກພາຍນອກເປັນອາລົມ ສາມາດເຮັດໃຫ້ເຮົາໄປເກີດເປັນມະຫາພົມ ຫຼືວ່າພົມມະກາຍິການັງ ມີອາຍຸຍືນຍາວໜຶ່ງກັບພຸ້ນ. ແມ່ຂາວ ຢາກໄປບໍ່ ພໍ່ໃຫຍ່ຄູນ? ຮະ? ພໍ່ໃຫຍ່ໜຸ່ມຢາກໄປບໍ່? ຄັນຢາກໄປກໍໝັ່ນເຮັດສະມາທິເດີ ໃຫ້ຢູ່ໃນອາລົມຂອງສະມາທິໃຫ້ມັນໄດ້. ກໍບໍ່ມີຫຍັງຫຼາຍດອກ ລິເລີ່ມທຳອິດ ເພິ່ນວ່າກໍຄືໃຫ້ເຮົາລະບາບອະກຸສົນໃຫ້ມັນໄດ້ ລະກາມພະຍາບາດບຽດບຽນໃຫ້ມັນໄດ້. ແຕ່ວ່າລະໃນທີ່ນີ້ບໍ່ແມ່ນວ່າລະຂາດແລ້ວ ພຽງແຕ່ວ່າອາລົມຂອງກາມພະຍາບາດບຽດບຽນມັນສະຫງົບ ມັນບໍ່ເກີດໃນໃຈເຮົາ ວ່າຊັ້ນຊະ. ແຕ່ໃນຈິດໃນໃຈຊິປະກອບດ້ວຍກຸສົນ ເພິ່ນວ່າວິຕົກວິຈານ ແລ້ວກໍມີປີຕິ ອີ່ມເອີບໃນຈິດໃນໃຈ ມີຄວາມສຸກ. ນີ້ລັກສະນະຈັ່ງຊີ້ ເປັນອາລົມຢູ່ໃນຈິດໃນໃຈ ຫຼໍ່ລ້ຽງຈິດໃຈ. ສ່ຳນີ້ເຮົາກະ ຖ້າຕາຍຢູ່ໃນຂະນະນັ້ນ ກະກຳໄລແລ້ວ. ຫາກແຕ່ວ່າຖ້າ ພະພຸດທະເຈົ້າວ່າ ຖ້າພວກເຮົາຍັງເປັນປຸຖຸຊົນນີ້ ກໍຍັງບໍ່ພົ້ນນະລົກໄດ້ແຫຼະນະ ກໍຍັງບໍ່ພົ້ນຢູ່. ຕ້ອງໄດ້ໝັ່ນເພັ່ງພິນິດພິຈາລະນາ ໃຫ້ເຫັນອະນິດຈັງໃຫ້ມັນໄດ້. ອະນິດຈັງກໍຄືຄວາມບໍ່ທ່ຽງ ບໍ່ ພໍ່ໃຫຍ່ຄູນຖາມອາຈານ. ອະນິດຈັງກໍຄືຄວາມບໍ່ທ່ຽງ ຄວາມບໍ່ທ່ຽງຂອງອີ່ສັງ ຂອງກາຍ ຂອງໃຈນີ້ ພະພຸດທະເຈົ້າວ່າ ແຕ່ລະມື້ແຕ່ລະວັນນີ້ ມັນມີຄວາມເກີດຂຶ້ນຕັ້ງຢູ່ ປ່ຽນແປງໄປຕະຫຼອດ. ບໍ່ວ່າໃຜ ບໍ່ວ່າສັດ ບໍ່ວ່າບຸກຄົນ ບໍ່ວ່າສິ່ງນັ້ນຊິມີວິນຍານຄອງ ຫຼືບໍ່ມີວິນຍານຄອງ ພະພຸດທະເຈົ້າວ່າສິ່ງທັງຫຼາຍກໍຕົກຢູ່ໃນກົດຂອງອະນິດຈັງ ຄວາມປ່ຽນແປງຢູ່ຕະຫຼອດ. ແຕ່ເປັນຫຍັງພວກເຮົາບໍ່ສາມາດຮູ້ເຫັນໄດ້ຕາມຄວາມເປັນຈິງ? ເພາະວ່າພວກເຮົາມີອຸປາທານເປັນເຄື່ອງຍຶດເຄື່ອງຖື ມີອະວິດຊາ ຄວາມບໍ່ຮູ້ບໍ່ເຫັນຕາມຄວາມເປັນຈິງ ແລ້ວກໍມີຕັນຫາ ຄືຄວາມຢາກ ຄອບງຳຈິດໃຈຂອງພວກເຮົາທ່ານທັງຫຼາຍ ກໍເລີຍເຮັດໃຫ້ຈິດໃຈຂອງເຮົາຫັ້ນປະກອບດ້ວຍຄວາມເພີດເພີນຢູ່ໃນໂລກ ຈິດໃຈບໍ່ສະຫງົບ ວ່າຊັ້ນຊະ. ຍ້ອນຈັ່ງຊີ້ ຈັ່ງວ່າພະພຸດທະເຈົ້າຈຶ່ງສອນໃຫ້ພວກເຮົາຫັ້ນໝັ່ນເຮັດສະມາທິນຳ. ຄັນວ່າຈິດໃຈຂອງພວກເຮົາບໍ່ມີສະມາທິນີ້ ບໍ່ເຫັນ ແມ່ຂາວ ພໍ່ຂາວ ແມ່ອອກ ພໍ່ອອກ ບໍ່ເຫັນເດັດຂາດຂອງໝູ່ນີ້. ແຕ່ຄວາມທີ່ຈິງແລ້ວ ອະນິດຈັງ ທຸກຂັງ ອະນັດຕາ ກໍບໍ່ໄດ້ຢູ່ໄກເດ້ ຢູ່ສະເພາະຕໍ່ໜ້າຕໍ່ຕາຂອງພວກເຮົານີ້ແຫຼະ ປາກົດຢູ່ຕະຫຼອດ ຢູ່ໃນກາຍໃນໃຈນີ້ ເພິ່ນວ່າ ບໍ່ແມ່ນວ່າຢູ່ຖ້ຳພູຄູຫາ ມະຫາສະໝຸດ ຢູ່ດົງຢູ່ປ່າ ຢູ່ເທິງຟ້າ ຢູ່ອາກາດອີ່ຫຍັງດອກ ກໍຢູ່ໃນກາຍໃນໃຈນີ້ແຫຼະ ຢູ່ໃນທາດສີ່ຂັນຫ້ານີ້ ເພິ່ນວ່າ ອະນິດຈັງ ທຸກຂັງ ອະນັດຕາ ຄວາມບໍ່ທ່ຽງ ຄວາມເປັນທຸກ ຄວາມບໍ່ແມ່ນສັດບຸກຄົນຕົວຕົນເຮົາເຂົາກໍດີ ຢູ່ນີ້ມັນຫາກບໍ່ເຫັນ. ກໍຊິບໍ່ເຫັນຫັ້ນ ຍ້ອນວ່າຈິດຂອງເຮົາບໍ່ມີສະມາທິກຳລັງພໍ ຈິດບໍ່ຕັ້ງໝັ້ນ ເພິ່ນວ່າ. ນີ້ແຫຼະ ຈັ່ງວ່າຜູ້ໃດໝັ່ນເຮັດສະມາທິເລື້ອຍໆ ເລື້ອຍໆ ໝັ່ນພິຈາລະນາ ເຫັນ ແມ່ຂາວ ບໍ່ເຫຼືອວິໄສດອກ. ເພາະວ່າທຳມະທີ່ພະພຸດທະເຈົ້າເອົາມາສອນນີ້ ບໍ່ເຫຼືອວິໄສຂອງມະນຸດ ແລະກະເທວະດາທັງຫຼາຍ ເວັ້ນເສຍແຕ່ວ່າເຮົາໄປເກີດຢູ່ໃນພົບພູມທີ່ສະເຫວີຍວິບາກກຳ ກໍຄືເປັນເປດວິໄສບໍ ເປັນຜີເປັນເປດ ຫຼືວ່າສັດເດຍລະສານ ຊ້າງມ້າງົວຄວາຍໝູໝາກາໄກ່ໝູ່ນີ້ ແມ່ນບໍ່ສາມາດຮູ້ໄດ້ເຫັນໄດ້ ທຳມະຂອງພະພຸດທະເຈົ້າທີ່ເພິ່ນສອນນີ້ ຫຼືວ່າໄປເກີດເປັນສັດນະລົກຈັ່ງຊີ້ ຢູ່ໃນນະລົກຂຸມໃດຂຸມໜຶ່ງຈັ່ງຊີ້ ເຮົາກໍບໍ່ສາມາດທີ່ຈະຮູ້ເຫັນໄດ້. ແຕ່ວ່າໃນຖານະທີ່ເຮົາເປັນມະນຸດນັ່ງຢູ່ໃນທີ່ນີ້ນີ້ ພະພຸດທະເຈົ້າເພິ່ນຮອງຮັບໃຫ້ວ່າບໍ່ເຫຼືອວິໄສ ບໍ່ເຫຼືອກຳລັງ ບໍ່ເຫຼືອບ່າ ບໍ່ເຫຼືອເຫື່ອເຫຼືອແຮງຂອງພວກເຮົາທ່ານທັງຫຼາຍ. ຖ້າມີຄວາມພາກພຽນພິນິດພິຈາລະນາຢູ່ເລື້ອຍໆ ເຫັນ ສາມາດເຫັນໄດ້ ຮູ້ໄດ້ ວ່າອະນິດຈັງ ຄວາມບໍ່ທ່ຽງເປັນແນວໃດ, ທຸກຂັງ ພາວະຄວາມແປປວນແຕກດັບ ຄວາມບີບຄັ້ນທັງກາຍທັງໃຈເປັນແນວໃດ, ອະນັດຕາ ຄວາມບໍ່ເປັນສັດບຸກຄົນຕົວຕົນເຮົາເຂົາເປັນແນວໃດ ເຫັນໄດ້ແມ່ຂາວ ຖ້າເຮົາມີຄວາມພາກພຽນພະຍາຍາມເດີ. ສະນັ້ນຈັ່ງວ່າເວລາຂອງພວກເຮົາທ່ານທັງຫຼາຍນັບມື້ເຫຼືອໜ້ອຍຖອຍລົງຢູ່ທຸກຂະນະ ທຸກເມື່ອທຸກຍາມ. ຈະວ່າພຽນເອົາໃດ໋ ໝູ່ເຮົາໃດ໋ ຈັກໜ້ອຍນີ້ກໍຊິບໍ່ໄດ້ມານັ່ງຟັງນຳກັນ ບໍ່ໄດ້ມານັ່ງເວົ້ານຳກັນຢູ່ນີ້ເດ້. ນີ້ພວກເຮົາຍັງມີໂອກາດສ້າງເຫດອັນເປັນບຸນ ອັນເປັນກຸສົນນຳກັນໄດ້ຢູ່ ແຕ່ວ່າບໍ່ຮູ້ວ່າມື້ໃດເມື່ອໃດ ໃຜຊິໄປກ່ອນໃຜນີ້ບໍ່ມີໃຜຮູ້ເດີ ຍາຍຈັນເດີ ໃຫ້ຕັ້ງໃຈເອົາໃດ໋. ຄູບາອາຈານ ຈານຊາຍບໍ ຫຼືວ່າພະຄູນ້ອຍ ພະຄູຈ່ອງ ພະຄູສາຍດິນ ອາດຕະມາເອງກໍພໍໄດ້ແຕ່ເວົ້າຈັ່ງຊີ້ແຫຼະ ສູ່ກັນຟັງ ເວົ້າສູ່ຟັງຊື່ໆຫັ້ນນະ. ແຕ່ວ່າຜູ້ໃດຊິໄດ້ໜ້ອຍໄດ້ຫຼາຍ ຊິເຫັນ ຊິເຂົ້າໃຈ ຊິໄດ້ສະຕິ ຊິມີປັນຍາ ຊິໄດ້ບຸນ ຊິໄດ້ກຸສົນສ່ຳໃດ ອັນນັ້ນກໍຂຶ້ນກັບເຮົາຊິລົງມືເຮັດ ລົງມືທຳເອງ ຫຼືບໍ່. ຄັນເຮົາບໍ່ເຮັດບໍ່ທຳກໍບໍ່ໄດ້ຫັ້ນນະ ແມ່ຂາວ ພໍ່ອອກແມ່ອອກເນາະ. ສະນັ້ນ ຈະວ່າຄົນໂບຮານເພິ່ນຈຶ່ງທຽບໃນການສ້າງນ້ຳທຳບຸນ ຄືກັນກັບກິນເຂົ້າ ເຫັນບໍ່ ເພິ່ນວ່າ ເຮົາກິນເຂົ້າກິນນ້ຳ ຜູ້ໃດກິນກໍຜູ້ນັ້ນອີ່ມ ເພິ່ນກໍວ່າ ອັນນີ້ບໍ່ຮ່ອນໄປອີ່ມທ້ອງເຂົານັ້ນ ຜູ້ບໍ່ກິນ ຜູ້ນັ່ງເສີຍຢູ່ກໍບໍ່ໄດ້ກິນກໍບໍ່ອີ່ມແລ້ວ ຫິວ ເຮັດໃຫ້ຕົວເອງອອດຫິວທຸກຍາກລຳບາກຢູ່ຫັ້ນແຫຼະ ໄປຕະຫຼອດ ຫຼາຍພົບຫຼາຍຊາດ ຫຼາຍກັບຫຼາຍກັນ. ຄັນຜູ້ໃດໄດ້ຍິນແລ້ວ ຮີບຟ້າວລົງມື ບໍ່ເຄີຍໃຫ້ທານກໍຫັນມາບຳເພັນໃຫ້ທານ ບໍ່ເຄີຍຮັກສາສິນຫ້າສິນແປດ ກໍປຸກຈິດປຸກໃຈຂອງເຈົ້າຂອງໃຫ້ມີກຳລັງ ໃຫ້ມີສັດທາ ມາເຮັດມາທຳ. ບໍ່ເຄີຍຟັງເທດຟັງທຳ ເຄີຍຟັງແຕ່ໝໍຮ້ອງໝໍລຳ ກໍປ່ອຍປະລະຈາກການຟັງໝໍຮ້ອງໝໍລຳ ມາໝັ່ນຟັງເທດຟັງທຳ. ບໍ່ເຄີຍເຮັດສະມາທິກໍມາຝຶກມາເຮັດເບິ່ງ ເພາະວ່າການເຮັດສະມາທິເບິ່ງລົມຫັນໃຈເຂົ້າອອກນີ້ ຄັນບໍ່ມີພະພຸດທະເຈົ້າມາສອນ ພວກເຮົາບໍ່ຮູ້ເດ້. ອາດຕະມາເອງຄືກັນ ບໍ່ຮູ້ ແມ່ຂາວ ບໍ່ຮູ້ວ່າຫັນໃຈເຂົ້ານະ ເຮົາມີສະຕິບໍ່ ຫາຍໃຈອອກມີສະຕິຢູ່ ແຕ່ເຮົາກໍຫາຍໃຈຢູ່ຫັ້ນແຫຼະ ເອີ້ນວ່າຫາຍໃຈຖິ້ມຫັ້ນນະ ໂບຮານເພິ່ນວ່າ. ອັນທີ່ເຮົາມາຮູ້ນີ້ກໍຍ້ອນວ່າພະພຸດທະເຈົ້າເພິ່ນມາສອນ ມາປະກາດສັດຈະທຳໃນໂລກຊື່ໆ. ຄັນເພິ່ນບໍ່ມາປະກາດນີ້ບໍ່ຮູ້ດອກ ພວກເຮົານີ້ນັບແຕ່ເກີດມາຈົນຮອດເຖົ້າແກ່ປານນີ້ ບໍ່ຮູ້ວ່າຫັນໃຈເຂົ້າຕອນໃດ ຫາຍໃຈອອກຕອນໃດ ບໍ່ຮູ້. ເພາະວ່າຈິດໃຈຂອງພວກເຮົາທ່ານທັງຫຼາຍປະກອບດ້ວຍໂລບ ໂກດ ຫຼົງເປັນປະຈຳ. ນອກຈາກວ່າປະກອບດ້ວຍໂລບ ໂກດ ຫຼົງເປັນປະຈຳແລ້ວ ຍັງບໍ່ແລ້ວເດ້ ຍັງໜາແໜ້ນ ເພິ່ນວ່າ ຈຶ່ງເຮັດໃຫ້ພວກເຮົາວຽນວົນແຕ່ເກີດຢູ່ໃນສັງສາລະວັດຍາວນານ ເປັນຄືຈັ່ງຊັ້ນເນາະ. ສະນັ້ນຈະວ່າໃຫ້ພາກພຽນເອົາເດີ ພວກເຮົາເດີ ເຮັດສ່ຳເຮົາເຮັດໄດ້ນີ້ແຫຼະ ສ່ຳກຳລັງເຫື່ອແຮງຂອງເຮົາ. ແຕ່ວ່າຂອງໝູ່ນີ້ອາດຕະມາເຊື່ອໝັ້ນວ່າ ຖ້າເຮົາເຂົ້າໃຈແລ້ວມັນຊິມີກຳລັງ. ຄັນເຮົາມີກຳລັງແລ້ວ ບໍ່ວ່າເຮົາຊິຢູ່ຜູ້ດຽວ ຫຼືຢູ່ກັບໝູ່ກັບຄະນະ ເຮົາກໍຊິມີສັດທາ ຢາກເຮັດ ຢາກປະຕິບັດ ຢາກໃຫ້ທານ ຢາກຮັກສາສິນ ຢາກຟັງເທດຟັງທຳ. ຄັນຈິດໃຈຂອງເຮົາມີສັດທາ ເປັນຄືຈັ່ງຊັ້ນ. ສຳຄັນກໍຄືຕອນຕົ້ນນີ້ແຫຼະ ຕອນເຮົາຍັງບໍ່ທັນໄດ້ເກີດສັດທາ ຍັງບໍ່ທັນໄດ້ມີສັດທາ ຍັງບໍ່ທັນໄດ້ເຊື່ອພະພຸດທະເຈົ້ານີ້ແຫຼະ ໂຕນີ້ມັນຍັງຍາກຢູ່ ແມ່ຂາວແມ່ອອກ. ໃນເມື່ອວ່າເຮົາຕົກລົງປົງໃຈເຊື່ອພະພຸດທະເຈົ້າເມື່ອໃດ ສັດທາມັນມີຢູ່ດອກ. ບໍ່ຫາວ່າຊິມາຢູ່ຮ່ວມກັນຫຼາຍໆນີ້ຈັ່ງເຮັດ ເຮົາຢູ່ເຮືອນຢູ່ຊານ ນຳລູກນຳຫຼານ ນຳຄອບຄົວຜົວເມຍ ເຮົາກໍຢາກເຮັດ ຄັນເຮົາມີຄວາມເຊື່ອເລື່ອງບຸນເລື່ອງບາບ ເລື່ອງກຳ ເລື່ອງຜົນຂອງກຳ ມັນກໍຄຶດຢາກເຮັດຢາກທຳເອງດອກ ແມ່ຂາວ ເປັນຄືຈັ່ງຊັ້ນເນາະ. ເອົາ ການກ່າວທຳມະໃນສິນນີ້ກະສົມຄວນແກ່ເວລາ ອາດຕະມາໃນນາມຕາງໜ້າຂອງໝູ່ສົງ